ນະຄອນຫຼວງວຽງຈັນ ຈັດຂະບວນແຫ່ພະພຸດທະຮູບຄູ່ບ້ານຄູ່ເມືອງ ໃນໂອກາດປີໃໝ່ລາວ ພ.ສ. 2569 ຢ່າງຄຶກຄື້ນ. ພິທີແຫ່ພະພຸດທະຮູບຄູ່ບ້ານຄູ່ເມືອງ ເນື່ອງໃນໂອກາດປີໃໝ່ລາວ ພ.ສ. 2569 ໄດ້ຈັດຂຶ້ນໃນວັນທີ 14 ເມສາ ທີ່ເຂດຄຸ້ມເມືອງເກົ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງນຳໂດຍທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ, ໂດຍໃຫ້ການຕ້ອນຮັບຢູ່ຈຸດນ້ຳພຸຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີການນຳພາກລັດ, ທູດຕານຸທູດ, ອົງການຈັດຕັ້ງສາກົນປະຈຳລາວ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ເຖົ້າແກ່ແນວໂຮມ ພ້ອມດ້ວຍພຸດທະບໍລິສັດ, ພຸດທະສາສະນິກະຊົນ, ຕະຫຼອດຮອດມວນຊົນຊາວນະຄອນຫຼວງວຽງຈັນ, ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງຫຼວງຫຼາຍ ແລະ ຟົດຟື້ນ. ຂະບວນແຫ່ພະພຸດທະຮູບຄູ່ບ້ານຄູ່ເມືອງ ເປັນໜຶ່ງກິດຈະກຳສຳຄັນ ຫຼັງທີ່ຈັດຂຶ້ນໃນມື້ເປີດງານບຸນປີໃໝ່ລາວ, ເຊິ່ງປີນີ້ພິທີໄດ້ເລີ່ມແຕ່ເວລາ 13 ໂມງ 00 ເຕົ້າໂຮມຂະບວນແຫ່ ໂດຍມີພິທີທາງສາສະໜາ ເພື່ອອັນເຊີນພະພຸດທະຮູບຂຶ້ນສູ່ລາຊະລົດ. ຂະບວນແຫ່ໃນປີນີ້ປະກອບມີທັງໝົດ 10 ກ້ອນກຳລັງ, ຂະບວນແຫ່ຈາກພາກສ່ວນຕ່າງໆ ຄື ກ້ອນຂະບວນພະສົງ, ກ້ອນຂະບວນລາຊະລົດທັງສາມຄັນ, ກ້ອນຂະບວນນ້ຳພະພຸດທະມົນ ແລະ ພະມະຫາເຖລະເຈົ້າ, ກ້ອນຂະບວນລົດທີ່ບັນຈຸສຽນຂອງພະຍາກະບິນລະພົມ, ກ້ອນຂະບວນກອງຫຼວງ, ກ້ອນຂະບວນການນຳ, ກ້ອນຂະບວນມວນຊົນ, ກ້ອນຂະບວນມະໂຫລີ, ແຄນ, ຟ້ອນ, ກ້ອນຂອງລົດໄຟຟ້າ, ລົດກູ້ໄພ, ລົດຕຳຫຼວດ, ກ້ອນຂະບວນມະຫາຊົນ, ກ້ອນມວນຊົນ, ກ້ອນລົດເຄື່ອງສຽງ. ພ້ອມນັ້ນຍັງມີຂະບວນມວນຊົນທົ່ວໄປ, ລວມທັງລົດສີດນ້ຳຫົດສົງຕາມສອງຟາກເສັ້ນທາງ, ເຮັດໃຫ້ຂະບວນແຫ່ໃນຄັ້ງນີ້ມີບັນຍາກາດທີ່ຟົດຟື້ນມ່ວນຊື່ນ. ຂະບວນແຫ່ດັ່ງກ່າວໄດ້ເລີ່ມຕົ້ນແຕ່ໜ້າວັດອິນແປງ ລົງໄປຮອດສີ່ແຍກບໍລິສັດລາວໂທລະຄົມ, ລ້ຽວຊ້າຍມາທາງເສັ້ນທາງສາມແສນໄທ, ຂຶ້ນມາຮອດໄຟແດງສີຫອມ, ລ້ຽວຊ້າຍໄປຫາວັດອິນແປງ, ໂດຍມີໄລຍະທາງ 2 ກິໂລແມັດ, ດ້ວຍບັນຍາກາດເບີກບານຄຶກຄື້ນຕາມເສັ້ນທາງທີ່ຂະບວນຜ່ານ.